ກະຊວງການເງິນໄດ້ຈັດກອງປະຊຸມສະຫຼຸບວຽກງານການເງິນປະຈຳປີ 2025 ແລະ ວາງທິດທາງແຜນການປີ 2026 ພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດການນຳພາຂອງພັກ, ຕັ້ງໜ້າເປັນເຈົ້າຕົນເອງ ແລະ ບຸກທະລຸຄຸ້ມຄອງການເງິນເປັນທັນສະໄໝ, ຍູ້ແຮງພັດທະນາເສດຖະກິດສັງຄົມແຫ່ງຊາດໃຫ້ມີຄວາມເຂັ້ມແຂງ, ສີຂຽວ ແລະ ຍືນຍົງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ມັງກອນ 2026 ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີບັນດາຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າພະແນກ, ພະນັກງານຫຼັກແຫຼ່ງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ກ່າວວ່າ, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປີ 2025 ເຖິງວ່າຢູ່ໃນສະພາບແວດລ້ອມສາກົນ ແລະ ພາຍໃນປະເທດ ມີຫຼາຍດ້ານບໍ່ເອື້ອອຳນວຍໃຫ້ແກ່ການສ້າງສາພັດທະນາປະເທດ, ແຕ່ຍ້ອນຄວາມສູ້ຊົນບຸກບືນ ແລະ ການເຊີດຊູຄວາມເປັນເຈົ້າ, ຄວາມຮັບຜິດຊອບຂອງຂະແໜງການຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ພາຍໃຕ້ການນຳພາຊີ້ນຳຂອງກົມການເມືອງສູນກາງພັກ ແລະ ລັດຖະບານ, ເຮັດໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງ, ປີ 2025 ຢູ່ໃນລະດັບ 4,8 ສ່ວນຮ້ອຍ, ສະເລ່ຍ 5 ປີໃນລະດັບ 4,24 ສ່ວນຮ້ອຍ, ເງິນເຟີ້ຫຼຸດລົງໃນອັດຕາໜຶ່ງຕົວເລກປະມານ 8,8 ສ່ວນຮ້ອຍ. ໂດຍລວມແລ້ວ, ສະຖຽນລະພາບທາງດ້ານເສດຖະກິດມະຫາພາກມີຄວາມໝັ້ນທ່ຽງ, ອັດຕາສ່ວນຄວາມທຸກຍາກຫຼຸດລົງຕາມຄາດໝາຍທີ່ກຳນົດໄວ້. ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ ໄດ້ດຳເນີນໄປດ້ວຍບາດກ້າວໜັກແໜ້ນ, ສາມາດດຶງດູດການລົງທຶນ, ການຮ່ວມມືຊ່ວຍເຫຼືອຈາກບັນດາປະເທດ ແລະ ອົງການຈັດຕັ້ງສາກົນໄດ້ເປັນຢ່າງດີ. ໃນຂົງເຂດການເງິນ, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ມີຜົນສຳເລັດຫຼາຍດ້ານທີ່ພົ້ນເດັ່ນ, ເປັນພື້ນຖານທີ່ດີສຳລັບບາດກ້າວຂະຫຍາຍຕົວໃນຕໍ່ໜ້າ. ກອງປະຊຸມຄັ້ງນີ້ຈະໄດ້ພ້ອມກັນຮັບຟັງການເຜີຍແຜ່ບັນດາມະຕິ, ດຳລັດ, ນິຕິກຳ, ການລາຍງານ ແລະ ປະກອບຄຳເຫັນຕໍ່ກັບບັນຫາຕ່າງໆ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ແຜນງົບປະມານແຫ່ງລັດປະຈຳປີ 2026 ໂດຍລົງເລິກໃສ່ບັນຫາຄື ແຜນພັດທະນາເສດຖະກິດສັງຄົມແຫ່ງຊາດໃນປີ 2026 ຊຶ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈະໄດ້ຫຼຸດພົ້ນອອກຈາກບັນຊີປະເທດດ້ອຍພັດທະນາ ແລະ ຈະບໍ່ໄດ້ຮັບສິດທິພິເສດຕ່າງໆ ຄືໄລຍະທີ່ຜ່ານມາ, ເປັນຕົ້ນ ສິດທິພິເສດທາງດ້ານການຄ້າ ແລະ ການລົງທຶນ, ການຊ່ວຍເຫຼືອທາງດ້ານການເງິນຕ່າງໆ, ເງື່ອນໄຂເງິນກູ້ດອກເບ້ຍຕ່ຳ ແລະ ການຊ່ວຍເຫຼືອທຶນ, ສິດທິພິເສດການໄດ້ຮັບການຊ່ວຍເຫຼືອທາງດ້ານວິຊາການ. ນອກນັ້ນ, ຮອດປີ 2035 ປະເທດລາວຈະໄດ້ສູ້ຊົນໃຫ້ກາຍເປັນປະເທດທີ່ມີລາຍຮັບປານກາງສູງ. ຕໍ່ກັບບັນຫາດັ່ງກ່າວ, ປະເທດລາວຈະໄດ້ສູ້ຊົນໃຫ້ມີການເຕີບໂຕຂອງເສດຖະກິດໃນລະດັບສູງສະເລ່ຍ 6 ຫາ 7 ສ່ວນຮ້ອຍ ເພື່ອເຮັດໃຫ້ມີລາຍຮັບສະເລ່ຍຕໍ່ຫົວຄົນໃນລະດັບ 4,600 ຫາ 5,000 ໂດລາສະຫະລັດຕໍ່ປີ. ດ້ານງົບປະມານແຫ່ງລັດ, ໂດຍສະເພາະລາຍຮັບງົບປະມານປີ 2026 ຕ້ອງສູ້ຊົນສ້າງລາຍຮັບງົບປະມານໃຫ້ໄດ້ 20.02 ສ່ວນຮ້ອຍ GDP. ຕໍ່ບັນຫາດັ່ງກ່າວ, ຈະຕ້ອງສຸມໃສ່ຈຸດໃດເພື່ອບັນລຸຄາດໝາຍດັ່ງກ່າວ, ເປັນຕົ້ນຂະແໜງລາຍຮັບພາສີອາກອນ, ການຂະຫຍາຍຖານລາຍຮັບໃໝ່, ການເກັບລາຍຮັບຈາກການເຊື່ອມໂຍງເຊື່ອມຈອດໂລຈິສຕິກ, ຖານຂໍ້ມູນການເກັບລາຍຮັບ, ຫຼຸດຜ່ອນນະໂຍບາຍຍົກເວັ້ນພາສີອາກອນທີ່ຂັດກັບລະບຽບກົດໝາຍ, ນຳໃຊ້ເຄື່ອງມືທີ່ທັນສະໄໝເຂົ້າໃນການເກັບລາຍຮັບ ແລະ ອື່ນໆ. ດ້ານລາຍຈ່າຍງົບປະມານແຫ່ງລັດປີ 2026 ຕ້ອງສຸມໃສ່ສືບຕໍ່ຄຸ້ມຄອງຢ່າງເຄັ່ງຄັດ ແລະ ຮັດກຸມ, ເລີ່ມແຕ່ຂອດການສ້າງແຜນ ຮອດຂອດການກວດກາການໃຊ້ຈ່າຍ ເພື່ອຮັບປະກັນໃຫ້ການນຳໃຊ້ງົບປະມານທີ່ມີຈຳກັດຢ່າງມີຈຸດສຸມ ແລະ ມີປະສິດທິຜົນ, ປັບປຸງໂຄງສ້າງແຜນງົບປະມານແຫ່ງລັດໃຫ້ມີສົມດຸນ ແລະ ກ້າວໄປເກີນດຸນ ເພື່ອມີສ່ວນເຫຼືອສະສົມ ແລະ ຊຳລະໜີ້ສິນໃຫ້ຫຼຸດລົງ, ຫຼຸດລາຍຈ່າຍປົກກະຕິທີ່ບໍ່ຈຳເປັນ, ປັບປຸງຂັ້ນຕອນການປະຕິບັດລາຍຈ່າຍໃຫ້ກະທັດຮັດ, ຮັດກຸມ, ຫັນນຳໃຊ້ລະບົບທັນສະໄໝເບີກຈ່າຍຜ່ານລະບົບທະນາຄານ ແລະ ເອົາໃຈໃສ່ປະຕິບັດການກວດກາຫຼັງຈ່າຍງົບປະມານໃຫ້ເຂັ້ມແຂງ ແລະ ທົ່ວເຖິງ.